ວັດຈຸມມະນີໄຊຍາຣາມ ບ້ານໜອງບົວທອງ ເມືອງອຸທຸມພອນ ສະຫຼອງສາລາໂຮງທຳ ແລະ ເຖລາພິເສກ. ໃນວັນທີ 29 ພະຈິກ 2025 ທີ່ວັດຈຸມມະນີໄຊຍາຣາມ ບ້ານໜອງບົວທອງ ເມືອງອຸທຸມພອນ ໄດ້ຈັດພິທີສະຫຼອງສາລາໂຮງທຳ ຫຼື ຫໍແຈກ ແລະ ເຖລາພິເສກ ຫຼື ຫົດສົງ. ພາຍໃນມີຍາທ່ານ ຄຳກ້ອນ ໂພທິລາດ ປະທານອົງການພຸດທະສາສະໜາສຳພັນລາວ ເມືອງອຸທຸມພອນ ພ້ອມດ້ວຍພະເຖລານຸເຖລະ. ພາຍນອກມີທ່ານນາງ ຈຸມມະລີ ເພັງພະຈັນ ກຳມະການພັກເມືອງ, ເລຂາຄະນະພັກຮາກຖານ ກຸ່ມບ້ານໜອງບົວທອງ ພ້ອມດ້ວຍອົງການຈັດຕັ້ງບ້ານໜອງບົວທອງ, ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍເຂົ້າຮ່ວມໃນຄັ້ງນີ້. ພາຍຫຼັງພິທີທາງສາສະໜາແລ້ວ, ພະສົງ, ສາມະເນນ ແລະ ອອກຕົນຍາດໂຍມ ຊາວພຸດທະສາສະນິກະຊົນທັງຫຼາຍ ກໍໄດ້ຮ່ວມເຖລາພິເສກ ພະອາຈານ ແກ້ວ ສີກັນຍາ ຄະນະອົງການພຸດທະສາສະໜາສຳພັນ ເຂດໜອງບົວທອງ ແລະ ຍາພໍ່ ບົວຄຳ ເພັດພະນອມແພງ ເຈົ້າອະທິການວັດຈຸມມະລີໄຊຍາຣາມ ບ້ານໜອງບົວທອງ ເຊິ່ງໄດ້ແຫ່ອ້ອມຮອບຫໍແຈກສາມຮອບ ແລ້ວຕາມປະເພນີ ຈຶ່ງໄດ້ເຂົ້າສູ່ພິທີຫົດສົງຢ່າງເປັນທາງການ ໂດຍການແຫ່ເຖລາພິເສກ ຕາມຫຼັກການພຸດທະສາສະໜາແລ້ວ. ຫົດເທື່ອທີໜຶ່ງ ເພິ່ນເອີ້ນວ່າສົມເດັດ, ຫົດເທື່ອທີສອງແມ່ນຈານຊາ, ຫົດເທື່ອທີສາມແມ່ນຈານຄູ, ຫົດເທື່ອທີສີ່ແມ່ນຍາທ່ານ ແລະ ຫົດໄປຈົນຮອດພະລູກແກ້ວ ຖືວ່າສູງສຸດໃນທາງພະສົງ. ກ່ອນໜ້າຈະເຂົ້າສູ່ພິທີສະຫຼອງສາລາໂຮງທຳ ແລະ ເຖລາພິເສກ, ນ້ອງນັກຮຽນຈາກໂຮງຮຽນປະຖົມບ້ານໜອງບົວທອງ, ໂຮງຮຽນມັດທະຍົມຕົ້ນບ້ານເຫຼົ່າໃຫຍ່ ແລະ ສະຫະພັນແມ່ຍິງບ້ານໜອງບົວທອງ ຍັງໄດ້ນຳເອົາສິລະປະວັນນະຄະດີມາສະແດງຮັບໃຊ້ໃຫ້ອອກຕົນຍາດໂຍມທີ່ມາຮ່ວມໃນງານອີກດ້ວຍ. ນ້ຳຖ້ວມເມືອງຊົນນະບູລີ. ເພື່ອເປັນການແບ່ງເບົາບັນເທົາທຸກ ແລະ ຊ່ວຍເຫຼືອໃຫ້ແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກອຸທົກກະໄພຜ່ານມາ, ເຊິ່ງເຮັດໃຫ້ຫຼາຍບ້ານ, ຫຼາຍຄອບຄົວຢູ່ພາຍໃນເມືອງຊົນນະບູລີໄດ້ຮັບຜົນກະທົບເສຍຫາຍ. ດັ່ງນັ້ນ, ໃນລະຫວ່າງວັນທີ 6 ເຖິງວັນທີ 7 ທັນວາ 2025 ອົງການກາແດງແຫ່ງຊາດລາວ ໄດ້ຮ່ວມກັບອົງການກາແດງແຂວງສະຫວັນນະເຂດ ລົງສົມທົບກັບຄະນະປົກຄອງເມືອງຊົນນະບູລີ ເພື່ອລົງມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນຫ້າບ້ານ ຄື ບ້ານກອງປະທຸມວັນ, ບ້ານທ່າຄຳເຫຼື່ອມ, ບ້ານດອນຍາໂນງ, ບ້ານເມືອງໂຮງ ແລະ ບ້ານນາຈານໃຫຍ່ ເພື່ອເຮັດໃຫ້ພໍ່ແມ່ປະຊາຊົນມີກຳລັງໃຈ ແລະ ສະແດງເຖິງຄວາມເປັນຫ່ວງເປັນໃຍຂອງພາກລັດທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບຕົວຈິງ. ໂດຍການເຂົ້າຮ່ວມຂອງທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ, ທ່ານ ສຸລິວົງ ສີວໍລະວົງ ຫົວໜ້າອົງການກາແດງແຂວງສະຫວັນນະເຂດ, ທ່ານ ທິນນະກອນ ຄຳພັກດີ ຮອງຫົວໜ້າພະແນກຊ່ວຍເຫຼືອບັນເທົາທຸກ ອົງການກາແດງແຫ່ງຊາດລາວ ພ້ອມດ້ວຍທີມງານ. ພາກສ່ວນຂັ້ນເມືອງ ມີຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງ, ຫ້ອງການປົກຄອງເມືອງ, ຄະນະພັກຮາກຖານ, ຕາແສງ, ອຳນາດການປົກຄອງ ແລະ ຄອບຄົວເປົ້າໝາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບຄັ້ງນີ້ມີຈຳນວນທັງໝົດ 218 ຊຸດ, ມູນຄ່າ 125,250,000 ກີບ. ກ່າວມອບໂດຍທ່ານ ສຸລິວົງ ສີວໍລະວົງ ຫົວໜ້າອົງການກາແດງແຂວງ ພ້ອມທີມງານ ແລະ ກ່າວຮັບໂດຍທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ ແລ້ວມອບຕໍ່ໃຫ້ອຳນາດການປົກຄອງບ້ານ ແລະ ຄອບຄົວບ້ານເປົ້າໝາຍ, ໂດຍຊອກຫາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານໃນການມອບຮັບ. ວັນທີ 4 ທັນວາ 2025 ນີ້, ທ່ານ ທອງໃສ ອິນທິແສງ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງສະຫວັນນະເຂດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ພ້ອມດ້ວຍພະແນກການທີ່ກ່ຽວຂ້ອງຂັ້ນແຂວງ, ສົມທົບກັບທ່ານນາງ ຈັນສະໝອນ ອິນທິລາດ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໄຊບູລີ, ຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ລົງເຄື່ອນໄຫວຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດແຜນການລົງທຶນຂອງລັດ ຕາມມະຕິສະພາປະຊາຊົນແຂວງ ຮັບຮອງເອົາໃນໄລຍະຜ່ານມາຢູ່ເມືອງໄຊບູລີ. ໃນການລົງເຄື່ອນໄຫວເຮັດວຽກຄັ້ງນີ້, ທ່ານ ທອງໃສ ອິນທິແສງ ພ້ອມຄະນະ ໄດ້ຕິດຕາມກວດກາໂຄງການສ້ອມແປງວຽກເສີມຂົວເບເລຫ້ວຍທ່າຮາວ ທີ່ນອນຢູ່ໃນເສັ້ນທາງເລກທີ NR 11E ລະຫວ່າງບ້ານທ່າເຄາະກັບບ້ານສີວິໄລ, ເຊິ່ງເປັນໂຄງການຊຳລະໜີ້, ມີໄລຍະການຈັດຕັ້ງປະຕິບັດໂຄງການປີ 2024-2026, ມູນຄ່າສັນຍາ 1,376 ລ້ານກວ່າກີບ, ມູນຄ່າຊຳລະຜ່ານມາ 100 ລ້ານກີບ, ປີ 2025 ຈັດສັນໃສ່ 280 ລ້ານກີບ, ເຊິ່ງບໍລິສັດສັນໄຊກໍ່ສ້າງຂົວທາງຈຳກັດເປັນຜູ້ຮັບເໝົາກໍ່ສ້າງ. ນອກຈາກນີ້, ຄະນະຜູ້ແທນກໍຍັງໄດ້ສືບຕໍ່ເດີນທາງໄປຕິດຕາມກວດກາໂຄງການຟື້ນຟູ ແລະ ສ້ອມແປງຊົນລະປະທານຈາກ ຈັກສູບນ້ຳບ້ານແກ້ງໂພສີ 1 ບ້ານແກ້ງໂພສີ ເມືອງໄຊບູລີ ເຊິ່ງເປັນໂຄງການສະເໜີໃໝ່ບ່ວງຟື້ນຟູໄພພິບັດ 2025 ໄລຍະການປະຕິບັດໂຄງການ 2025-2027 ມູນຄ່າສັນຍາ 7,412 ລ້ານກວ່າກີບ, ປະຕິບັດວຽກງານຕາມຂໍ້ມູນ ເງິນເກີນແຜນ 4,562 ລ້ານກວ່າກີບ, ປີ 2025 ຈັດສັນໃສ່ 200 ລ້ານກີບ, ໄດ້ຮັບເງິນເກີນແຜນ 3,000 ລ້ານກີບ, ກໍ່ສ້າງໂດຍບໍລິສັດຈະເລີນນິດກໍ່ສ້າງຈຳກັດ. ໂຄງການຟື້ນຟູສ້ອມແປງຊົນລະປະທານຈັກສູບນ້ຳແກ້ງໂພສີ 1 ເປັນໂຄງການກໍ່ສ້າງຄອງເໝືອງຄອງດິນແດງອັດແໜ້ນ ສີ່ສາຍ, ເຊິ່ງມີຄວາມຍາວທັງໝົດ 3,150 ແມັດ, ໃນນີ້ສ້າງເປັນຄອງເບຕົງ 350 ແມັດ. ໜ້າວຽກຂອງໂຄງປະກອບ ມີການຟື້ນຟູສ້ອມແປງຫົວຈັກສູບນ້ຳສຳເລັດ 100 ສ່ວນຮ້ອຍ, ສ້ອມແປງລະບົບຄອງເໝືອງສຳເລັດ 94.60 ສ່ວນຮ້ອຍ, ກໍ່ສ້າງລະບົບອາຄານຄອງເໝືອງສຳເລັດ 70,056 ສ່ວນຮ້ອຍ, ເຄື່ອນຍ້າຍກົນຈັກສຳເລັດ 100 ສ່ວນຮ້ອຍ. ມາຮອດປັດຈຸບັນ, ໂຄງການດັ່ງກ່າວຈັດຕັ້ງປະຕິບັດສຳເລັດແລ້ວ 89.38 ສ່ວນຮ້ອຍ. ຖ້າໂຄງການນີ້ສຳເລັດ, ຈະສາມາດຫົດເນື້ອທີ່ການຜະລິດລະດູແລ້ງໄດ້ປະມານ 350 ເຮັກຕາ, ກວມເອົາເນື້ອທີ່ທຳການຜະລິດຂອງປະຊາຊົນສີ່ບ້ານ ຄື ບ້ານແກ້ງໂພສີ, ບ້ານຜັກເຜື້ອ, ບ້ານສະກອງ, ບ້ານກ້າງປ່າ, ຄຸ້ມທ່າບໍ່, ຕາມແຜນຂອງໂຄງການຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍໃນວັນທີ 30 ມັງກອນ 2026. ແສງແດດສາດສ່ອງສະໜາມພ້ອມແລ້ວ ເລືອດນັກສູ້ໄຫຼວຽນບໍ່ເຄີຍຖອຍ ຮ່ວມແຮງໃຈກັນເຕັມຮ້ອຍມາຍາດເອົາໄຊ ສຽງໂຫ່ຮ້ອງກ້ອງດັງ ຈຳປາສັກມາແລ້ວ ຈຳປາສັກສູ້ໆ ຈຳປາສັກສູ້ໆ ຫົວໃຈເກີນຮ້ອຍ ບໍ່ເຄີຍຍອມໃຜ ຈຳປາສັກສູ້ໆ ຈຳປາສັກສູ້ໆ ພ້ອມສູ້ເຕັມທີ່ ເພື່ອຄວ້າໄຊມາ ພ້ອມກັນກ້າວເດີນ ຮ່ວມແຮງຮ່ວມໃຈເປັນໜຶ່ງ ເປົ້າໝາຍດຽວກັນຄືຫຼຽນຄຳທີ່ທຸກຄົນໃຝ່ຝັນ ບໍ່ວ່າຈະມີຄວາມຫຍຸ້ງຍາກກີດກັນ ພະລັງສາມັກຄີລວມໃຈເປັນໜຶ່ງດຽວ ຈຳປາສັກສູ້ໆ ຈຳປາສັກສູ້ໆ ຫົວໃຈເກີນຮ້ອຍ ບໍ່ເຄີຍຍອມໃຜ ຈຳປາສັກສູ້ໆ ຈຳປາສັກສູ້ໆ ພ້ອມສູ້ເຕັມທີ່ ເພື່ອຄວ້າໄຊມາ. ໂຄງການຮ່ວມມືລາວໄທເປີດກິດຈະກຳສົ່ງເສີມບໍລິການກະສິກຳສູ່ສັງຄົມຄັ້ງທີ 21 ທີ່ແຂວງສະຫວັນນະເຂດ. ເປັນຄວາມຄືບໜ້າທີ່ເປັນປະໂຫຍດໃຫ້ແກ່ຊາວກະສິກອນ, ເຊິ່ງໄລຍະທີ່ອາຫານທີ່ບໍລິໂພກແຕ່ລະວັນມີລາຄາແພງ ແລະ ຫຼຸດໜ້ອຍລົງ, ເນື່ອງຈາກຈຳນວນຄວາມຕ້ອງການເພີ່ມຂຶ້ນ, ຂາດການຜະລິດ, ຂາດການລ້ຽງ, ລວມທັງສານພິດຈາກຢາຂ້າຫຍ້າໃນນາເຂົ້າ, ຈຶ່ງເຮັດໃຫ້ອາຫານໃນນ້ຳປະເພດປາ ແລະ ສິ່ງທີ່ມີຊີວິດອື່ນໆຕາຍ ແລະ ຂາດການຈະເລີນພັນ. ສະນັ້ນ, ໃນຕອນບ່າຍວັນທີ 16 ທັນວາ 2025 ໄດ້ມີພິທີເປີດກິດຈະກຳສົ່ງເສີມ ແລະ ບໍລິການກະສິກຳສູ່ສັງຄົມຄັ້ງທີ 21 ໄດ້ຈັດຂຶ້ນຢ່າງມີຄວາມໝາຍສຳຄັນ ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພາຍໃຕ້ໂຄງການສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ້າ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມປະກອບດ້ວຍ ທ່ານ ແກ້ວອຸດອນ ສຸລິຍະ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສະຫວັນນະເຂດ, ທ່ານ ປັດ ປັດທຳມະຈິດ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ແລະ ທ່ານ ປະຫວັດ ນາມວະລັດ ຮອງເລຂາທິການມູນນິທິໄຊພັດທະນາ ພ້ອມດ້ວຍພະນັກງານກ່ຽວຂ້ອງ ແລະ ຊາວກະສິກອນໃນທ້ອງຖິ່ນ. ກິດຈະກຳໃນຄັ້ງນີ້ຖືເປັນຜົນສຳເລັດຂອງຄວາມຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໃນການສົ່ງເສີມ ແລະ ພັດທະນາຂະແໜງກະສິກຳ, ເຊິ່ງເປັນພື້ນຖານສຳຄັນຂອງເສດຖະກິດທ້ອງຖິ່ນ. ໂຄງການດັ່ງກ່າວເລັ່ງໃສ່ໃນການຖ່າຍທອດເຕັກໂນໂລຊີ ແລະ ຄວາມຮູ້ໃໝ່ໆ ໃຫ້ແກ່ຊາວກະສິກອນ ເພື່ອເພີ່ມທະວີຜົນຜະລິດ ແລະ ລາຍຮັບໃຫ້ແກ່ຄອບຄົວ. ໃນໂອກາດນີ້, ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ້າ ໄດ້ຈັດກິດຈະກຳຫຼາກຫຼາຍ ເຊັ່ນ ເຜີຍແຜ່ຄວາມຮູ້ການນຳໃຊ້ເຕັກນິກກະສິກຳ, ໂດຍສະເພາະການລ້ຽງສັດ, ການປະມົງ, ການປູກຝັງ, ການປັບຄຸນນະພາບດິນ, ຊົນລະປະທານ, ນາເຂົ້າ ແລະ ຕົ້ນໄມ້, ພ້ອມທັງການບໍລິການໃຫ້ຄຳປຶກສາດ້ານເຕັກນິກກະສິກຳ, ການສາທິດການປູກພືດ ແລະ ລ້ຽງສັດແບບທັນສະໄໝ, ການແຈກຢາຍພັນພືດ ແລະ ອຸປະກອນກະສິກຳ, ລວມທັງການຝຶກອົບຮົມເພີ່ມທັກສະໃຫ້ແກ່ຊາວກະສິກອນ. ຈາກນີ້ກໍມີການໃຫ້ບໍລິການສັກຢາຖ່າຍພະຍາດຂີ້ເຮື້ອນ, ວັກຊິນກັນວໍ້ ແລະ ເຮັດໝັນໃຫ້ສັດລ້ຽງປະເພດໝາແມວຂອງປະຊາຊົນໂດຍບໍ່ເສຍຄ່າ. ກິດຈະກຳສົ່ງເສີມບໍລິການກະສິກຳສູ່ສັງຄົມຄັ້ງນີ້ ມີຊາວກະສິກອນ ແລະ ປະຊາຊົນທ້ອງຖິ່ນເຂົ້າຮ່ວມຢ່າງຫຼວງຫຼາຍ ເພື່ອຮັບບໍລິການຕ່າງໆ ທີ່ຈະຊ່ວຍຍົກລະດັບການຜະລິດກະສິກຳຂອງເຂົາເຈົ້າ. ນີ້ເປັນການສະແດງໃຫ້ເຫັນເຖິງຄວາມສຳພັນອັນດີງາມ ແລະ ຄວາມຮ່ວມມືລະຫວ່າງສອງປະເທດເພື່ອນບ້ານ ໃນການພັດທະນາຂະແໜງກະສິກຳ ແລະ ຍົກສູງລະດັບຊີວິດຄວາມເປັນຢູ່ຂອງປະຊາຊົນໃນເຂດຊາຍແດນ. ມູນລະພິດ ເພື່ອເຮັດໃຫ້ຜົນຜະລິດກະສິກຳຂອງພໍ່ແມ່ປະຊາຊົນສູງ. ຖ້າວ່າພວກເຮົາບໍ່ໄດ້ມີການຈັດກິດຈະກຳ, ບໍ່ມີການໂຄສະນາເຜີຍແຜ່ ກໍຈະເຮັດໃຫ້ພໍ່ແມ່ປະຊາຊົນບໍ່ມີຄວາມຮັບຮູ້. ພວກເຮົາຄົ້ນຄວ້າໄດ້ແລ້ວເນາະ, ກໍຕ້ອງມີການໂຄສະນາເຜີຍແຜ່, ຊຸກຍູ້ສົ່ງເສີມ ແລະ ນຳເອົາເຕັກນິກຕ່າງໆນີ້ເນາະ ໄປສູ່ພໍ່ແມ່ປະຊາຊົນ ຫຼືວ່າກຸ່ມທີ່ວ່າພວກເຮົາໄດ້ສົ່ງເສີມ ຈັດຕັ້ງເປັນກຸ່ມ ເປັນສະຫະກອນ ເຮັດໃຫ້ການຜະລິດຂອງປະຊາຊົນເພີ່ມຂຶ້ນ. ສະນັ້ນ ໃນໄລຍະຜ່ານມາ ລັດຖະບານຂອງທັງສອງປະເທດນັ້ນ ກໍໄດ້ທຸ່ມເທທຶນຮອນເປັນຈຳນວນຫຼວງຫຼາຍ ເຂົ້າໃນການສ້າງພື້ນຖານໂຄງລ່າງສູນບໍລິການເຕັກນິກກະສິກຳໜອງເຕົ້າຫັ້ນເນາະ, ໂດຍສະເພາະເປັນພື້ນຖານໂຄງລ່າງທາງດ້ານພື້ນທີ່ຕ່າງໆ, ກຳນົດບັນດາໜ່ວຍງານເນາະ. ພ້ອມນັ້ນກໍຍັງໄດ້ສະໜັບສະໜູນທຶນຮອນໃນການຄົ້ນຄວ້າຂອງນັກວິຊາການ ເພື່ອເຮັດໃຫ້ ປີນີ້ຖືເປັນປີທີ່ພິເສດທີ່ສຸດຂອງແຂວງສະຫວັນນະເຂດ ທີ່ໄດ້ມີການສະເຫຼີມສະຫຼອງ ແລະ ຈັດຕັ້ງກອງບຸນເພື່ອອຸທິດ ແລະ ລະນຶກຫາປະທານໄກສອນ ພົມວິຫານ ໂອກາດວັນເກີດຂອງເພິ່ນຄົບຮອບ 105 ປີ. ທ່ານ ວາລິຍະ ສີຈັນທອງທິບ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນໄກສອນ ພົມວິຫານ ມີຄຳເຫັນໃນໂອກາດທີ່ທົ່ວພັກທົ່ວລັດ ກຳລັງປະກອບອາວຸດ, ການຈັດຕັ້ງສັງຄົມ, ນັກທຸລະກິດ, ບໍລິສັດຫ້າງຮ້ານ ແລະ ພໍ່ແມ່ປະຊາຊົນຊາວແຂວງສະຫວັນນະເຂດ, ໂດຍສະເພາະມວນຊົນຊາວນະຄອນໄກສອນ ພົມວິຫານ ໃນ 67 ບ້ານ ໄດ້ພ້ອມພາກັນສາມັກຄີສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ວັນທີ 13 13 ທັນວາ ປີ 1920 ຫາ 13 ທັນວາ 2025 ໂດຍການຕັ້ງກອງບຸນໃສ່ບາດຖວາຍປັດໄຈແດ່ພະສົງສາມະເນນ 105 ອົງ, ເຊິ່ງຖືໄດ້ວ່າເປັນປີທີ່ພິເສດທີ່ສຸດ ແລະ ຄືຄວາມພາກພູມໃຈທີ່ໄດ້ເຮັດບຸນຫາວີລະບຸລຸດແຫ່ງຊາດລາວ ຜູ້ທີ່ເພິ່ນໄດ້ກຳເນີດໃນທ້ອງຖິ່ນຂອງແຂວງສະຫວັນນະເຂດ, ທັງນຳພາປະເທດຊາດໄດ້ຮັບອິດສະຫຼະພາບ ແລະ ພື້ນແຜ່ນດິນອັນຄົບຖ້ວນມາຮອດທຸກມື້ນີ້. ຄືວ່າປະທານກະຊວງພົມວິຫານນີ້ແມ່ນເອີ້ນວ່າເປັນວີລະບຸລຸດແຫ່ງຊາດ ແລະ ກຳເນີດຢູ່ບ້ານນາເຊັງ ແຂວງສະຫວັນນະເຂດໄທເຮົານີ້. ປີນີ້ແມ່ນຄົບຮອບ 105 ປີ. ທຸກຄົນຢູ່ແຂວງສະຫວັນນະເຂດ ໂດຍສະເພາະແມ່ນນະຄອນໄກສອນພົມວິຫານນີ້ ມີຄວາມພູມໃຈຢ່າງຍິ່ງ. ວ່າທຸກຄົນຖາມກັນວ່າຊື່ຂອງນະຄອນນີ້ມາແຕ່ໃສ? ແມ່ນເອົາຊື່ປະທານກະຊວງພົມວິຫານລົງມາໃສ່ເປັນນະຄອນໄກສອນພົມວິຫານ. ແລະ ປີນີ້ຫັ້ນ ພວກເຮົາໄດ້ມີການກະກຽມງານ 67 ກວ່າບ້ານຂອງນະຄອນໄກສອນພົມວິຫານ. ທຸກຄົນຕ່າງຕັ້ງຕາລໍຄອຍ ແລະ ກໍດີອົກດີໃຈວ່າຈະໄດ້ເຂົ້າຮ່ວມງານອັນໃສ່ບາດໃນມື້ນີ້ຫັ້ນ. ປີນີ້ຫັ້ນແມ່ນປີພິເສດອັນໜຶ່ງ ພວກເຮົາໄດ້ເປີດສູ່ມະຫາຊົນ, ເປີດສູ່ປະຊາຊົນໝົດທຸກບ້ານ. ໄລຍະຜ່ານມາຫຼາຍບ້ານກໍຄອງຄອຍ ພວກເຮົາຊິໄດ້ເຂົ້າບໍ່ງານ, ແຕ່ປີນີ້ຫັ້ນທຸກຄົນກໍມາຮ່ວມ. ປີນີ້ປະມານ 5,000 ຫຼື 6,000 ຄົນຂອງປະຊາຊົນອ້ອມນະຄອນໄກສອນພົມວິຫານເຂົ້າຮ່ວມໃນພິທີດັ່ງກ່າວ. ມື້ວານນີ້ປະມານ 5,000 ກັບ 6,000 ຄົນ ແລະ ມື້ນີ້ຫັ້ນຄືພວກທ່ານເຫັນນີ້ວ່າມາຫຼາຍອີ່ຫຼີແລ້ວ. ຂ້າພະເຈົ້າຄິດວ່າປະມານເກືອບ 7,000 ຫຼາຍກວ່າປີຜ່ານມາ. ແລະ ທຸກຄົນນີ້ມີຄວາມພູມໃຈທີ່ສຸດ ໄດ້ຮ່ວມໃສ່ບາດ 105 ປີຂອງປະທານໄກສອນພົມວິຫານ. ແຕ່ການມານີ້ຫັ້ນ ພວກເຮົາມາຫັ້ນວ່າມີທັງຄົນຮຸ່ນໜຸ່ມ, ຮຸ່ນສືບທອດ, ລຸ້ນອາວຸໂສ. ລຸ້ນອາວຸໂສຫຼາຍຄົນກໍເວົ້າວ່າ ຂ້ຽວມາໃສ່ເດ້ປີນີ້. ຄັນແຕ່ເຮົາບໍ່ໄດ້ມາປີໜ້ານີ້ ຊິໄດ້ຢືນບໍ່? ຄົບຮອບ 110 ປີ ກໍຊິໄດ້ມາຮ່ວມງານດັ່ງກ່າວນີ້ບໍ່? ຖືວ່າເປັນປີມະຫາໂຊກມະຫາໄຊ ແລະ ເປັນປີເອີ້ນວ່າແຫ່ງການເຕີບໂຕ, ການຂະຫຍາຍໂຕຂອງນະຄອນໄກສອນພົມວິຫານ ຄືແຂວງສະຫວັນນະເຂດນີ້. ໃນນາມເຈົ້ານະຄອນ ຂ້າພະເຈົ້າຄິດວ່າພວກເຮົາມີຄວາມພູມໃຈທີ່ສຸດ ທີ່ມີຊື່ຂອງວີລະບຸລຸດແຫ່ງຊາດນີ້ ໝາຍໄວ້ໃນດິນແດນດັ່ງກ່າວນີ້. ຫຼາຍຄົນເວົ້າວ່ານະຄອນໄກສອນພົມວິຫານແມ່ນນະຄອນທີ່ມີຊີວິດຊີວາ, ນະຄອນທີ່ມີຕົວຕົນແທ້. ເອົາຊື່ຂອງວີລະບຸລຸດແຫ່ງຊາດມາໃສ່ເປັນນະຄອນໄກສອນພົມວິຫານ ຊຶ່ງຫຼາຍເມືອງຫຼາຍບ່ອນຢູ່ປະເທດລາວກໍບໍ່ມີ, ມີແຕ່ນະຄອນໄກສອນພົມວິຫານເທົ່ານັ້ນ. ຂ້າພະເຈົ້ານີ້ເນາະ ກໍພ້ອມປະຊາຊົນມີຄວາມດີໃຈທີ່ສຸດ. ແລະ ການກຽມງານດັ່ງກ່າວນີ້ແມ່ນກຽມ ເອີ້ນວ່າ ກຳລັງໃຈຈາກມະຫາຊົນ, ແຮງໃຈຈາກມະຫາຊົນ ແລະ ແຮງສັດທາຈາກມະຫາຊົນ. ພວກເຮົານຳໃຊ້ງົບປະມານທີ່ຈາກປະຊາຊົນ, ຈາກການເອີ້ນວ່າການເລົ່າບຸນ, ຈາກງານບຸນນີ້ ເຂົ້າມາຈັດງານພິທີດັ່ງກ່າວນີ້ ໃຫ້ມັນເຕີບໃຫຍ່, ໃຫ້ເອີ້ນວ່າມີຄວາມດີໃຈແທ້ໆ ປະຊາຊົນໃນເຮົາຫັ້ນ. ຊຶ່ງໝາຍຄວາມວ່າຜ່ານມາຫັ້ນເນາະ ພວກເຮົາເຄີຍຈັດ 100 ປີ, ແຕ່ປີນີ້ຮູ້ສຶກວ່າປະຊາຊົນນີ້ຕື່ນຕົວຫຼາຍທີ່ສຸດ, ໂດຍສະເພາະຄົນຮຸ່ນໜຸ່ມ, ຮຸ່ນສືບທອດປ່ຽນແທນ ແລະ ພະນັກງານລັດນີ້ ຕີໃຈຕັ້ງໃຈວ່າຕ້ອງໄປໃສ່ບາດງານພໍ່ເຖົ້າໃຫຍ່. ສະຫວັນນະເຂດ ພໍ່ໄກສອນເອີ້ນພໍ່ເຖົ້າໃຫຍ່, ປະທານໄກສອນນີ້ແມ່ນທົ່ວປະເທດລາວ, ແຕ່ສະເພາະນະຄອນໄກສອນ ສະຫວັນນະເຂດເອີ້ນວ່າພໍ່ເຖົ້າໃຫຍ່, ພໍ່ເຖົ້າໄກສອນພົມວິຫານ. ແລະ ນອກນັ້ນປີດັ່ງກ່າວນີ້ ເຮົາຍັງເຮັດບຸນຫາບັນພະບຸລຸດ ນັບແຕ່ ພໍ່ກະດວດ, ປະທານອະນຸຮັກ ພູມສະຫວັນ, ປະທານພູນ ສີປະເສີດ, ລຸງມາ ໄຂຄຳພິທູນ ແລະກະທ່ານ ສີສະໜາດ ສີສານ, ຊຶ່ງບຸກຄົນດັ່ງກ່າວນີ້ມັນເກີດຢູ່ໃນແຂວງສະຫວັນນະເຂດ ແລະ ແມ່ນວີລະບຸລຸດແຫ່ງຊາດແຕ່ລະຍຸກແຕ່ລະສະໄໝ. ຫຼາຍທ່ານກໍເປັນນັກປະຕິວັດທີ່ດີເດັ່ນ, ຫຼາຍທ່ານເປັນນັກສິລະປິນຜູ້ດີເດັ່ນ. ທ່ານ ສີສະໜາດ ສີສານນີ້ກໍປະພັນ ເອີ້ນວ່າປະພັນເນື້ອອັນທຳນອງຂອງເພງຊາດລາວ. ທ່ານ ອະນຸຮັກ ພູມສະຫວັນ ກໍແມ່ນນັກຕໍ່ສູ້ທີ່ບ້ານທະຫານ ຊື່ສັດບໍລິສຸດຕໍ່ປະເທດຊາດ. ທ່ານ ພູນ ສີປະເສີດ ກໍແມ່ນນັກການຕ່າງປະເທດ, ນາຍທະຫານທີ່ເກັ່ງກ້າ. ພໍ່ເຖົ້າມາ ໄຂຄຳພິທູນ ພໍ່ເຖົ້າກະດວດ ກໍເຊັ່ນດຽວກັນ. ປີນັ້ນພວກເຮົາເວົ້າໜຶ່ງວ່າແມ່ນປີທີ່ໃຫຍ່ທີ່ສຸດ ແລະ ອີກ 5 ປີພວກເຮົາຈະເຮັດໃຫ້ໃຫຍ່ກວ່ານີ້ອີກ. ປີນີ້ເລີ່ມຂະບວນການມວນຊົນຕື່ນໂຕເຂົ້າສູ່ງານຂອງປະທານໄກສອນພົມວິຫານ ແລະ ອີກ 10 ປີນີ້ ອີກ 5 ປີຕໍ່ໄປແຫຼະ ປະຊາຊົນຍິ່ງຈະເຂົ້າມາຫຼາຍຂຶ້ນຕື່ມ. ປີນີ້ເຮົາມີ 5,000 ປີໜ້າຈະເປັນໝື່ນ ຫຼື 15,000 ແລະ ງານດັ່ງກ່າວຈະສືບທອດຕໍ່ ໃຫ້ສົມກັບວ່າປະທານໄກສອນພົມວິຫານ ຍືນຍົງໃນພາລະກິດປະຕິບັດຂອງເຮົາຕະຫຼອດໄປ. ອັນນີ້ພວກເຮົາຈະສືບຕໍ່ມູນເຊື້ອດັ່ງກ່າວນີ້ ໃຫ້ລູກໃຫ້ຫຼານສືບຕໍ່ໄປ. ແຕ່ວ່າພວກເຮົາຈະບໍ່ໄດ້ຢູ່ ໝົດຍຸກສະໄໝເຮົາກໍຢ່າ, ແຕ່ລູກຫຼານຕ້ອງສືບຕໍ່ພາລະກິດດັ່ງກ່າວນີ້ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍໂຕ ແລະ ສ້າງ ສປປ ລາວ ເຮົານີ້ ນັບມື້ນັບເຕີບໃຫຍ່ ແລະ ເຂັ້ມແຂງ. ອັນນີ້ແມ່ນຄວາມຮູ້ສຶກຂອງຂ້າພະເຈົ້າ ແລະ ກໍດີໃຈວ່າທຸກຄົນທຸກທົ່ວໜ້າ ພະສົງ ປະຊາຊົນ ທຸກຊັ້ນຄົນ ນາຍທະຫານ ຕຳຫຼວດ ທຸ່ມເທແຮງກາຍແຮງໃຈນີ້ເຂົ້າສູ່ງານໃນມື້ນີ້. ສ່ວນຕົວດີໃຈທີ່ສຸດ ຫາອັນໃດປຽບປານບໍ່ໄດ້.